ພິທີໂຮມຊຸມນຸມສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ສະຫະພັນແມ່ຍິງແຂວງບໍລິຄຳໄຊ ໄດ້ຈັດຂຶ້ນຢູ່ສະໂມສອນໃຫຍ່ຂອງແຂວງ ໃນຕອນເຊົ້າຂອງວັນທີ 14 ກໍລະກົດ 2026 ໃຫ້ກຽດຂຶ້ນຫວນຄືນວັນສຳຄັນໂດຍທ່ານ ວັນເລີນ ປຸ້ຍໄມນີ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳອົງການຈັດຕັ້ງພາຄີ, ມີຄະນະບໍລິຫານງານສະຫະພັນແມ່ຍິງແຂວງ, ມີອະດີດຄະນະປະທານສະຫະພັນແມ່ຍິງແຂວງ, ຕາງໜ້າພະແນກການ, ອົງການຈັດຕັ້ງມະຫາຊົນອ້ອມຂ້າງແຂວງ ແລະ ເອື້ອຍນ້ອງສະມາຊິກສະຫະພັນແມ່ຍິງເຂົ້າຮ່ວມ. ເຊິ່ງທ່ານໄດ້ຍົກໃຫ້ເຫັນມູນເຊື້ອປະຫວັດຄວາມເປັນມາ ແລະ ການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງລາວ ຕະຫຼອດໄລຍະ 71 ປີຜ່ານມາ, ບົດບາດອັນສຳຄັນ, ຄຸນງາມຄວາມດີ ແລະ ຄວາມເສຍສະຫຼະອັນໃຫຍ່ຫຼວງຂອງແມ່ຍິງລາວບັນດາເຜົ່າ ໃນພາລະກິດຕໍ່ສູ້ກູ້ຊາດ ກໍຄືໃນໄລຍະປົກປັກຮັກສາ ແລະ ພັດທະນາປະເທດຊາດ. ພ້ອມກັນນັ້ນກໍໄດ້ເນັ້ນໜັກໃຫ້ເຫັນເຖິງການເອົາໃຈໃສ່ຂອງພັກ ແລະ ລັດຖະບານ ທີ່ຍາມໃດກໍໄດ້ໃຫ້ຄວາມສຳຄັນ ແລະ ສົ່ງເສີມຄວາມກ້າວໜ້າຂອງແມ່ຍິງ, ເຮັດໃຫ້ບົດບາດຂອງແມ່ຍິງລາວໄດ້ຮັບການຍົກສູງຂຶ້ນໃນເວທີສາກົນ. ສຳລັບສະຫະພັນແມ່ຍິງແຂວງບໍລິຄຳໄຊ ໄດ້ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງບໍລິຄຳໄຊຄັ້ງທີ 8 ແຜນພັດທະນາແມ່ຍິງແຂວງ 5 ປີ 2025 ຫາ 2030 ໂດຍຕິດພັນກັບແຜນພັດທະນາເສດຖະກິດສັງຄົມຂອງແຂວງ 5 ປີ ໄດ້ເປັນຢ່າງດີ. ຜົນງານການເຄື່ອນໄຫວທີ່ພົ້ນເດັ່ນ, ໂດຍສະເພາະແມ່ນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ຂອງສະຫະພັນແມ່ຍິງແຂວງບໍລິຄຳໄຊໃນໄລຍະຜ່ານມາ, ເຊິ່ງສາມາດຍາດໄດ້ຜົນງານຢ່າງຫຼວງຫຼາຍ, ເປັນຕົ້ນແມ່ນການສ້າງເສດຖະກິດຄອບຄົວ, ການປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມ ແລະ ການສ້າງຄອບຄົວຜາສຸກ. ໂອກາດນີ້, ທ່ານ ວັນເລີນ ປຸ້ຍໄມນີ ຕາງໜ້າໃຫ້ຄະນະບໍລິຫານງານພັກແຂວງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ສະຫະພັນແມ່ຍິງແຂວງບໍລິຄຳໄຊຍາດມາໄດ້ ແລະ ຮຽກຮ້ອງໃຫ້ເອື້ອຍນ້ອງແມ່ຍິງທຸກທົ່ວໜ້າ ຈົ່ງສືບຕໍ່ມູນເຊື້ອດີງາມນີ້ ເພື່ອເພີ່ມທະວີຄວາມສາມັກຄີຢ່າງຕັ້ງໜ້າ, ຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄວາມຮູ້ຄວາມສາມາດ ເພື່ອເປັນກຳລັງແຮງທີ່ສຳຄັນໃນການພັດທະນາເສດຖະກິດສັງຄົມຂອງແຂວງບໍລິຄຳໄຊ ໃຫ້ຮຸ່ງເຮືອງສີວິໄລຂຶ້ນເລື້ອຍໆ. ພ້ອມມອບກະຕ່າດອກໄມ້ໃຫ້ສະຫະພັນແມ່ຍິງແຂວງ, ອະດີດພະນັກງານຫຼັກແຫຼ່ງສະຫະພັນແມ່ຍິງແຂວງ ເພື່ອເປັນການອວຍພອນ ແລະ ສະແດງຄວາມຊົມເຊີຍຕໍ່ການເຄື່ອນໄຫວວຽກງານໃນໄລຍະຜ່ານມາ. ເນື່ອງໃນໂອກາດວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີໃນຄັ້ງນີ້, ມີຜູ້ເຂົ້າມາບໍລິຈາກເລືອດຈຳນວນ 19 ຄົນ, ຍິງ 13 ຄົນ.